ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ຮ່ວມກັບອົງການປົກຄອງເມືອງຊະນະສົມບູນ ລົງຊຸກຍູ້ອົງການປົກຄອງ ແລະ ປະຊາຊົນບ້ານໂຊໂລໃຫຍ່ ເພື່ອກະກຽມເປີດໃຫ້ບໍລິການແກ່ນັກທ່ອງທ່ຽວ. ໃນວັນທີ 13 ມິຖຸນາ 2025 ນີ້, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ໄດ້ລົງຊຸກຍູ້ອຳນາດການປົກຄອງ ແລະ ປະຊາຊົນບ້ານໂຊໂລໃຫຍ່ ຄຸ້ມນາໂພນຄຳ ເມືອງຊະນະສົມບູນ ແຂວງຈຳປາສັກ ປົກປັກຮັກສາສະຖານທີ່ທາງດ້ານວັດທະນະທຳ, ທຳມະຊາດ ແລະ ວິຖີຊີວິດຂອງບ້ານ ເພື່ອເປີດບໍລິການແກ່ນັກທ່ອງທ່ຽວ, ນຳໂດຍທ່ານ ສຸລິນ ເພັດທານີ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ແລະ ທ່ານ ຄຳສີ ລິນສະຫວາດ ວ່າການເຈົ້າເມືອງຊະນະສົມບູນ ພ້ອມຄະນະ, ມີກົມກອງຫ້ອງການອ້ອມຂ້າງທີ່ກ່ຽວຂ້ອງ, ແຂກຖືກເຊີນ ແລະ ອົງການປົກຄອງບ້ານດັ່ງກ່າວເຂົ້າຮ່ວມ. ໃນໂອກາດນີ້, ທ່ານ ສຸລິນ ເພັດທານີ ພ້ອມຄະນະ ໄດ້ພ້ອມກັນຍ່າງສຳຫຼວດເບິ່ງທ່າແຮງຂອງບ້ານທີ່ເປັນທ່າແຮງທາງດ້ານວັດທະນະທຳ, ທຳມະຊາດ ແລະ ວິຖີຊີວິດຂອງບ້ານ, ເຊິ່ງໃນນີ້ໄດ້ໄປຢ້ຽມຊົມວັດບ້ານໂຊໂລໃຫຍ່ທີ່ມີພະພຸດທະຮູບອົງແສນ ແລະ ໄດ້ຮັບຟັງການບອກເລົ່າຂອງເຈົ້າອາວາດວັດດັ່ງກ່າວ ກ່ຽວກັບປະຫວັດຄວາມເປັນມາຂອງພຸດທະສີມາ, ພະພຸດທະຮູບອົງແສນ ແລະ ທຳມະຊາດຂອງບ້ານ. ວັດແຫ່ງນີ້ເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ, ຈຸດເດັ່ນກໍຄືພະອົງແສນ ແລະ ວັດນີ້ກໍເປັນອີກສະຖານທີ່ໜຶ່ງທີ່ໄດ້ເປັນສະຖານທີ່ທີ່ຊົງຄຸນຄ່າທາງດ້ານຈິດໃຈຂອງຊາວເມືອງຊະນະສົມບູນ ແລະ ຊາວພຸດທັງຫຼາຍ. ເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳອີກແຫ່ງໜຶ່ງຂອງເມືອງ ກໍຄືແຂວງຈຳປາສັກ. ພາຍຫຼັງຍ່າງສຳຫຼວດສຳເລັດແລ້ວ, ກໍໄດ້ປະຊຸມຮ່ວມກັນເພື່ອແລກປ່ຽນຄຳຄິດເຫັນໃນການປັບປຸງທ່າແຮງຂອງບ້ານ ເພື່ອເປີດໃຫ້ບໍລິການແກ່ນັກທ່ອງທ່ຽວ ເປັນຕົ້ນ ຄວາມເປັນເອກະລັກ, ຜົນເດັ່ນທີ່ມີຢູ່ແລ້ວ ອັນເປັນຈຸດຂາຍເພື່ອເຮັດການໂຄສະນາດຶງດູດເອົານັກທ່ອງທ່ຽວມາທ່ຽວຊົມ, ທ່າແຮງບົ່ມຊ້ອນດ້ານການທ່ອງທ່ຽວທີ່ສາມາດພັດທະນາໄດ້, ບັນຫາ ແລະ ຂໍ້ຫຍຸ້ງຍາກໃນການເຮັດການບໍລິການ ແລະ ການເຂົ້າເຖິງບ້ານ ທີ່ຕ້ອງໄດ້ຮີບຮ້ອນປັບປຸງໃນການຮອງຮັບນັກທ່ອງທ່ຽວ. ກຳນົດເວລາທີ່ຈະເຮັດພິທີເປີດບໍລິການນັກທ່ອງທ່ຽວຢ່າງເປັນທາງການ, ທາງຄະນະອົງການປົກຄອງບ້ານໂຊໂລໃຫຍ່ກໍມີຄຳເຫັນວ່າ ຈະນຳພາພໍ່ແມ່ປະຊາຊົນພາຍໃນບ້ານຮ່ວມກັນທຳການຜະລິດກະສິກຳ ພ້ອມກັບການປູກມ່ອນລ້ຽງມ່ອນ ເພື່ອການສ້າງລາຍຮັບ, ສ້າງຜະລິດຕະພັນໃຫ້ແກ່ຊຸມຊົນ ແລະ ນັກທ່ອງທ່ຽວຈະໄດ້ຮຽນຮູ້ວິຖີຊີວິດຂອງພໍ່ແມ່ປະຊາຊົນພາຍໃນບ້ານ, ພັດທະນາສິ່ງອຳນວຍຄວາມສະດວກ, ການກໍ່ສ້າງ ແລະ ປັບປຸງເສັ້ນທາງເຂົ້າບ້ານ ແລະ ສ້າງສະຖານທີ່ຕ້ອນຮັບ ເພື່ອຮອງຮັບໃຫ້ແກ່ນັກທ່ອງທ່ຽວທີ່ຈະເຂົ້າມາທ່ຽວຊົມ. ສຳລັບທ່ານໃດທີ່ຍັງບໍ່ທັນໄດ້ໄປຢ້ຽມຢາມທ່ອງທ່ຽວສະຖານທີ່ທ່ອງທ່ຽວທີ່ບ້ານໂຊໂລໃຫຍ່ ກໍຫາໂອກາດໄປໄດ້ ເພາະຍັງມີຫຼາຍສິ່ງຫຼາຍຢ່າງຈະໄດ້ຮຽນຮູ້ ແລະ ໃນໄວໆນີ້ກໍຈະເປີດບ້ານໂຊໂລໃຫຍ່ໃຫ້ເປັນສະຖານທີ່ທ່ອງທ່ຽວແຫ່ງໃໝ່ ເພື່ອສົ່ງເສີມການທ່ອງທ່ຽວຂອງລາວໃຫ້ມີຄວາມຄຶກຄື້ນ. ທັງເປັນການສ້າງລາຍຮັບສູ່ເມືອງຊະນະສົມບູນ ແຂວງຈຳປາສັກ, ພ້ອມທັງສົ່ງເສີມເສດຖະກິດສັງຄົມຂອງລາວໃຫ້ນັບມື້ຂະຫຍາຍຕົວຂຶ້ນໄປເລື້ອຍໆ.